ປູກເບິດແລ້ວເນາະ. ປູກຜັກຫຍັງແດ່ນີ້? ເອົ້າ ຫາຊິປູກ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ພົບເຈີກັນຢູ່ບ້ານນ້ອງເຈືອງ ນ້ອງຮັງເພິ່ນເນາະ ພີ່ນ້ອງເອີຍ. ໂທ້ ລູກຊາຍເພິ່ນຍັງນອນຊອດໆຢູ່ເນາະ ພີ່ນ້ອງເອີຍ. ໄປ ດຽວເຂົ້າຫາທາງນ້ອງເພິ່ນກ່ອນ ພີ່ນ້ອງ. ໂທ້ ຢູ່ເອົາລູກ. ໂດຍ. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ອາເຈືອງໄປໃສຊະ? ໄປຮູດເຂົ້າ. ອາເຈືອງໄປຮູດເຂົ້າ. ໂດຍ. ໄປປ່ຽນເມຍແລ້ວເນາະ. ໂດຍ. ເມຍເມື່ອຍແລ້ວໄປປ່ຽນເມຍ. ໂດຍ. ອອກມາຢືນຢູ່ພີ້ກໍໄດ້ມະ ມັນມືດ. ຂ້ອຍຄິດວ່າອັນ ດົນແລ້ວບໍ່ໄດ້ເຫັນໜ້າເນາະ ມາຍາມໃດໄປຮູດແຕ່ເຂົ້າ. ໃກ້ຊິແລ້ວແລ້ວບໍ່? ເອີ ແລ້ວມື້ນີ້. ມື້ນີ້ແລ້ວບໍ່ມື້ນີ້? ແລ້ວ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນເຈືອງໄປຫານົມ ມີນົມ. ກິນໂນ. ໂດຍ. ໄດ້ຫຼາຍບໍ່? ໂຕໜຶ່ງ. ໂຕໜຶ່ງ. ໂດຍ. ເອົາ ຊື້ອົ່ວມາຝາກເດີ. ຂອບໃຈເດີ. ໂດຍ. ເຈົ້າກິນໄດ້ຢູ່ແຕ່ວ່ານີ້? ໄດ້ ໄດ້ເນາະ. ດຽວບໍ່ໄດ້ ໄດ້ໄປເບິ່ງແລ້ວບໍ່ທີ່ທາງຕອນໃໝ່? ບໍ່ໄດ້ ຍັງບໍ່ທັນໄດ້ຍ່າງໄປເບິ່ງຕັ້ງແຕ່ເພິ່ນຊື້ເສົາວ່ານີ້ພີ່ນ້ອງເອີຍ. ອາເຈືອງໄປຮູດເຂົ້າແລ້ວພີ່ນ້ອງເອີຍ. ເມຍເມື່ອຍແຮງເນາະ. ໂດຍ. ໄປປ່ຽນເມຍ ຈັກວ່າລາວເມື່ອຍເອົາລູກບໍ່ຈັກ. ໂດຍ. ລາວບອກວ່າລາວເມື່ອຍເອົາລູກບໍ່? ໂດຍ. ຂ້ອຍຖາມວ່າລະຫວ່າງເຮັດວຽກກັບເອົາລູກນີ້ ເຈົ້າຊິເລືອກຫຍັງ? ເຮັດວຽກລາວວ່າ. ໂດຍ. ເຈົ້າເດ້ຊະ? ເຮັດວຽກ. ເຮັດວຽກສະບາຍກວ່າບໍ່? ໂດຍ. ມື້ນີ້ກໍແລ້ວແຫຼະເນາະ ເຮັດ. ໂດຍ. ຕື່ນເລີຍ ນອນແຕ່ເຊົ້າພຸ້ນບໍ່? ບໍ່ນອນ. ຢູ່ກະຕັອບນ້ອຍພີ່ນ້ອງເອີຍ. ຮູດແລ້ວມາແບ່ງກັນບໍ່ເຂົ້ານະ ຫຼືແນວໃດ? ແບ່ງກັນ. ແມ່ຍ່າແບ່ງສ່ຳນັ້ນກໍໄດ້ສ່ຳນັ້ນ. ເພິ່ນແບ່ງໃຫ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ. ປີແຕ່ເກົ່ານະ ກິນນະ ກິນນຳກັນ. ກິນນຳກັນ. ປີນີ້ແບ່ງຈັກຄົນບັດປີນີ້? ແຕ່ເຮົາ. ແບ່ງແຕ່ເຈົ້ານະ. ແລ້ວປີຊິມານີ້ຊິໄດ້ເຮັດຜູ້ດຽວແລ້ວບັດນີ້ເນາະ ເຮັດ ໂດຍ ແຕ່ຊຸເຈົ້າແລ້ວບັດນີ້ເນາະ. ເພາະວ່ານ້ອງເພິ່ນກໍອອກເຮືອນອອກຊານແລ້ວເດ້ພີ່ນ້ອງ. ມື້ວານນີ້ເຈືອງກໍໄປຮູດເຂົ້າບໍ່? ໂອ້ຍ ວານນີ້. ເກັ່ງແດ່ເຈືອງນີ້ກະພີ່ນ້ອງເອີຍ ເຮັດເປັນເບິດຊຸຢ່າງເລີຍເນາະ ຫຸດເຂົ້າຫຸດນ້ຳພີ່ນ້ອງເອີຍ. ຊ່ອຍເມຍ ເຮັດຕ່າງເມຍ ເມຍບໍ່ຢູ່ກະໜຶ້ງເຂົ້າ ເຮັດກັບເຂົ້າກັບນ້ຳຖ້າເມຍຫັ້ນເນາະ. ມາກະມີແຕ່ກິນຢ່າງດຽວ ເມຍກະ. ນີ້ນັ້ນລາວວ່າຊິໄປຕັກນ້ຳໄວ້ຖ້າເມຍລາວວ່າ ແຕ່ວ່າລູກບັດໄຫ້. ໂດຍ. ລູກຕື່ນ ກໍເລີຍບໍ່ໄດ້ໄປຊ້ຳ. ມື້ນີ້ແລ້ວເນາະ ມື້ນີ້ເນາະ. ແລ້ວມື້ນີ້. ອາເຈືອງເພິ່ນໄປໃສ່ແຮ້ວໜູບໍ່? ຈັ່ງ ໂດຍ ເພິ່ນໃສ່ແຖວໃດນະ? ໃສ່ແຖວປ່າ ພູພຸ້ນບໍ່? ໂດຍ. ໄປຜູ້ດຽວ. ໄປຜູ້ດຽວ. ໂດຍ. ດຽວວ່າໄປໃສ່ແຮ້ວໝູຄືອັນພໍ່ນ້ອງບຸດນີ້ ມື້ວານນີ້ພໍ່ນ້ອງບຸດໄດ້ໝູປ່າ ໂຕບັກໃຫຍ່ໜຶ່ງ. ກໍເຄີຍໄດ້ຢູ່ບໍ່ ນ້ອງອາເຈືອງ ເຄີຍໄດ້ຢູ່ບໍ່ໝູ? ບໍ່. ບໍ່ເຄີຍ. ໂດຍ. ຢູ່ທາງບ້ານເຈົ້າຫຼາຍບໍ່ໜູ? ຫຼາຍ. ໝູກໍຫຼາຍ. ໝູກໍຫຼາຍ. ໂດຍ. ແຕ່ວ່າທາງນີ້ມັນບໍ່ຄ່ອຍມີເດ້ເນາະ. ໂດຍ. ຢູ່ບ້ານເຈົ້ານະຫຼາຍເນາະ. ຫຼາຍ. ເຈົ້າກໍເຄີຍໄດ້ຢູ່ບໍ່ ຢູ່ບ້ານເຈົ້າ? ພໍ່ຂ້ອຍເຄີຍ. ເປັນໝູເປັນພານເນາະ. ໂດຍ. ເປັນໝູເປັນພານ ເປັນກວາງ ພີ່ນ້ອງ ສັດປ່າ. ອາກາດເລີ່ມໜາວແລ້ວເນາະ. ໂດຍ. ນອນນີ້ເຢັນຈ່ອຍໆ ຍາມມື້ຄືນນີ້ເນາະ. ໂດຍ. ລົມພັດເຂົ້າມານີ້ພີ່ນ້ອງເອີຍ. ໜາວຢູ່ບໍ່? ໜາວ. ລົມພັດໄປວັດ. ລົມພັດໄປວັດ ບວບ ບວບເດ້ເນາະ. ໂດຍ. ນ້ຳໄປຕັກມາແຕ່ຫ້ວຍພຸ້ນບໍ່ນີ້ນະ? ໂດຍ. ມັນຄືໃສງາມແທ້. ວ່າຫ້ວຍຢູ່ພຸ້ນ. ໃສງາມເລີຍນ້ຳຫ້ວຍກັບພີ່ນ້ອງ ບໍ່ຄືນ້ຳເຊຢູ່ບ້ານນ້ອງໄອ້ຫົວເພິ່ນ. ນ້ຳເຊບ້ານນ້ອງຫົວແດງຈຶ່ງຄຶ່ງຢູ່ ແຕ່ອັນນີ້ມັນບໍ່ໄດ້ແດງພີ່ນ້ອງເອີຍ. ຄືຊົງເມື່ອຍແທ້ເຈົ້າບໍ່? ເຈົ້າເປັນໄຂ້ບໍ່? ເຈັບຫົວ. ເຈັບຫົວ. ໂດຍ. ກິນຫືດກິນຢາແລ້ວບໍ່? ກິນແລ້ວ. ສະເພາະຜົວຈັ່ງໄປປ່ຽນບໍ່? ປວດຫົວບໍ່ສຳບາຍນີ້ບໍ່? ໂດຍ. ຫູດຈັກຄົນໄປຫູດເຂົ້ານະ? ສາມຄົນ. ສາມຄົນ. ເອົ້າ ບໍ່ໄດ້ຫາແບບວ່າອີ່ຫຍັງ ຫາແຮງໝູ່ໄປຊ່ອຍບໍ່ຊະ? ຄັນມີເງິນກໍມີ. ເອົ້າ ແບບວ່າອັນ ເຮົາໄປໄອ້ອີ່ຫຍັງ ແບບວ່າເຮົາຫາກັນໄປຫູດໄປຫຍັງຫັ້ນນະ ອີ່ຫຍັງໄປສົ່ງແຮງສົ່ງຫຍັງກັນ ບໍ່ມີບໍ່? ບໍ່ມີ ມັນວ່າບໍ່ໃຫ້ເອົາ ບໍ່ໃຫ້ໄປ. ອໍ ເພິ່ນບໍ່ໃຫ້ເອົາໄປ ເພິ່ນເຮັດເອງ. ໂດຍ. ກໍນານແລ້ວແຫຼະເນາະ. ໂດຍ. ເອົາເນາະ ພີ່ນ້ອງ ເມື່ອກີ້ນີ້ລຸງເຮີມໂທມາເນາະ ຢູ່ໃສເພິ່ນນະ ພໍດີວ່າລຸງເຮີມເພິ່ນແວະຖ່າຍອັນສາວມອນນອນໜາວເພິ່ນເນາະ ທາງບໍ່ໄດ້ກໍແລ່ນຂຶ້ນມາຖ້າຢູ່ພີ້ເລີຍເນາະ ມາຖ່າຍ ນ້ອງອາເຈືອງຖ້າເນາະ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ປ່າກ້ວຍເພິ່ນເນາະ. ອ່ະ ພີ່ນ້ອງ ດຽວໃຫ້ທາງນ້ອງເພິ່ນພາຍ່າງໄປອັນໝ່ອງດິນດອນຕອນຫຍ້າໃໝ່ກ່ອນ ໄປເບິ່ງຊອກເບິ່ງເສົາກ່ອນ ພີ່ນ້ອງເອີຍ. ມື້ວານນີ້ກໍບໍ່ໄດ້ເຂົ້າມາເນາະ ຕັ້ງແຕ່ອັນບ່າວທຽງສັ່ງເສົາມາເນາະ ພີ່ນ້ອງເອີຍ. ຝາກເບິ່ງຫຼານນ້ອຍເຈົ້າແດ່ເດີ ໜ້ອຍໜຶ່ງເດີ. ພີ່ນ້ອງ ເອົ້າ ຕົ້ນໝາກລຳໄຍນີ້ມັນຄືຕາຍ ມັນເລືອດນ້ຳບໍ່? ມັນຖືກນ້ຳຢາບໍ່? ມັນເປັນແນວໃດ? ອໍ ບໍ່ຮູ້. ກ່ອນພີ່ນ້ອງເອີຍ. ໄດ້ມາຈອບເບິ່ງຊອກເບິ່ງເສົາຢູ່ບໍ່? ຈອບຢູ່ເນາະ. ປູກລະ. ມາປຸກກະຕ໊ອບ ນອນເຝົ້າຢູ່ພີ້ໂລດບາດນີ້. ແປນຄັກແລ້ວບາດນີ້ພີ່ນ້ອງເອີຍ ຈັກໜ້ອຍແຮ່ງແປນຄັກເດ້ນີ້. ປູກເບິດແລ້ວເນາະ. ປູກຜັກຫຍັງແດ່ນີ້? ເອົ້າ ຫາຊິປູກຄືຂຶ້ນໄວແທ້. ຕົ້ນບັກໃຫຍ່ນະ. ອໍ ຕົ້ນຫຼອກແຄນີ້ ຕົ້ນບັກຫຸ່ງ. ໂອ້ ປູກຖີ່ກັນແທ້. ຫົວຂ່າ ຫຼອກແຄ ໝາກຫຸ່ງ ໝາກພິກ ໝາກເຂືອ. ເສົາກໍມາລຽບຮ້ອຍພີ່ນ້ອງເອີຍ ຫົກຕົ້ນ. ທາງບ່າວຊຽງເພິ່ນຊິອອກແບບໃໝ່ພີ່ນ້ອງເອີຍ ເຮັດເປັນເຮືອນສອງຊັ້ນເອົາເນາະ ເສົາຕໍ່. ແຕ່ວ່າຕອນນີ້ກໍຍັງມີງົບແຕ່ເສົາຫັ້ນແຫຼະ. ງົບໄມ້ຕອກກະຍັງບໍ່ທັນພໍພີ່ນ້ອງເອີຍ ຄ່າຊົງຄ່າສ້າງ. ເອົ້າ ໃຜຂຸດອັນນີ້ນະ? ແມ່ເອື້ອຍອອນ. ອໍ ປູກມັນບໍ່? ໂດຍ ປູກມັນຕົ້ນ. ຂຸດປູກມັນຕົ້ນພີ່ນ້ອງເອີຍ. ເອື້ອຍຂອງນ້ອງຊອນຫັ້ນບໍ່? ໂດຍ. ປູກ ຕັກນ້ຳຢູ່ໃສມາຫົດຊະ? ຕັກນ້ຳແຕ່ເຮືອນ. ຕັກນ້ຳແຕ່ເຮືອນມາຫົດ. ໂດຍ. ຄືວ່າແຫຼະພີ່ນ້ອງເອີຍ ຄັນສົມມຸດວ່ານ້ອງເພິ່ນຍ້າຍມານອນຢູ່ນີ້ເນາະ ແບບວ່າກ່ອນຊິເຮັດເຮືອນເຮັດຊານກະ ນ້ຳໃນອີ່ຫຍັງມັນກໍບໍ່ສະດວກສະບາຍປານໃດເນາະ. ພື້ນໄຟນີ້ຍັງໄຄ ຫ້ອງເພິ່ນມີແຜງໂຊລາເຊວຢູ່ພີ່ນ້ອງເອີຍ. ແຕ່ນ້ຳນີ້ກະຕ້ອງໄດ້ໄປຕັກພຸ້ນ ກະໄດ້ໄປຕັກຢູ່ດີເນາະ ກະ ໄປຕັກຢູ່ພຸ້ນ. ໄປທາງນີ້ ຄັນຢູ່ແບບນີ້ ຄັນມາພີ້ກໍໄປຕັກທາງນີ້ເນາະ. ໄຄຢູ່ດອກພີ່ນ້ອງ ນ້ຳມັນໃສງາມດີຢູ່ ນ້ຳມັນກໍບໍ່ໄດ້ຂຸ້ນເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍ. ໝາກກ້ວຍໃຜສະຕັດມາໄວ້ນີ້ນະ? ອາເຈືອງ. ອາເຈືອງ. ຕັດບ່ອນນີ້. ຕັດໝ່ອງນີ້ບໍ່? ໂດຍ. ແປນເຕີດເນາະ ອາເຈືອງເຮັດນີ້. ລາວເອົາຜ້າວັດມາປົກຄັກກະດີ. ກິນກ້ວຍກັນ. ກໍໜໍ່ໄມ້ນີ້ກໍເພິ່ນຂາຍໃຫ້ເລີຍບໍ່? ກໍໜໍ່ໄມ້ນີ້ກະ ເພິ່ນໃຫ້ເລີຍບໍ່? ຮະ? ເພິ່ນໃຫ້ຂ້ອຍເລີຍ. ເພິ່ນໃຫ້ເຈົ້າເລີຍ? ໂດຍ. ເຈົ້າຕັດຫຍັງເອົາໄວ້ເຮັດຮົ່ມເລີຍແລ້ວລະ. ໄວ້ເຮັດຮົ່ມນັ່ງເຢັນ. ມຸງຮົ່ມບໍ່ໄດ້ຫະ? ຍັງສຸກບໍ່ຄັກ ຍັງຝາດຢູ່ເນາະ. ໂດຍ. ກໍຊິປະມານນີ້ແຫຼະເນາະ ພີ່ນ້ອງເອີຍ ທາງເຂດຂອງນ້ອງອາເຈືອງ ນ້ອງຮັງເພິ່ນເນາະ. ກໍຝາກແດ່ເດີເນາະ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີ ຜູ້ທີ່ມີໃຈບຸນໃຈສັດທາເນາະ ຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ເລື່ອງງົບເຮືອນຊານເນາະ ກໍສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທີມງານໄດ້ເນາະ ພີ່ນ້ອງ ກໍຍິນດີທີ່ຈະເປັນສະພານບຸນໃຫ້ເດີເນາະ. ສຳລັບເຂດຂອງນ້ອງເພິ່ນ ພີ່ນ້ອງເອີຍ ຢາກຊ່ອຍໃນດ້ານໃດ ຊົດຊ່ອຍທາງໃດກະສາມາດຕິດຕໍ່ມາໄດ້ເນາະ. ໄປສາ ດຽວລູກເຈົ້າຊິໄຫ້ໄປ ທາງອ້າຍກະຊິໄດ້ໄປວຽກໄປງານກ່ອນ ອອກໄປວຽກໄປງານຕໍ່ກ່ອນເນາະ. ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໄປ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີ.